ນີ້ພີ່ນ້ອງເນາະ ກໍເຫັດປວກກຳລັງອອກ. ໂອ້ ໄດ້ຫຼາຍເນາະ. ແມ່ນລະ ລວດ ລວດ ລວດເຂົ້າຕຸ້ຍ ລວດເຂົ້າຕຸ້ຍ. 20 ພັນກໍມີ ມີ 20 30 ເນາະ. ເອົາມາເຜົາເຫຼັກສີແດງໆ ແລ້ວກໍເຮັດໂລດເນາະ. ນີ້ເປັນເຮືອນດັ້ງເດີມບູຮານ ເຮືອນຫຼັງນີ້ເນາະ. ອັນນັ້ນກໍຄອກໄກ່ເນາະ. ອັນນີ້ກໍຄອກໄກ່ ອັນນັ້ນກໍຄອກໄກ່. ເຊັ່ນໂດຍ ນີ້ພີ່ນ້ອງ. ຂຸດຫຍັງ? ກະປູ? ບໍ່ແມ່ນບໍ່? ຂຸດຈິລໍ? ໄດ້ບໍ່? ເອົາ ອັນນີ້ຂ້າມໄປບ້ານໃດອີກອັນນີ້? ຮະ? ໄດ້ບໍ່? ໄດ້ບໍ່ກະປູນະ? ຈິລໍບໍ່? ໃສ່ເບິ່ງດູ. ໂອ້ ພຸ້ນ ປາໂຕ ໄດ້ເຫັດປວກພ້ອມເນາະນີ້ເນາະ ເຫັດປວກໄກ່ນ້ອຍ ແລ້ວກະຈິລໍ ມັນກະສຸດຍອດເທົ່ານັ້ນແລ້ວນີ້. ປາໂຕ ຫາເມືອແກງໄດ້ນີ້ເນາະ. ຫາເມືອບ້ານໃດນີ້? ຮະ? ບ້ານຫຍັງ? ບ້ານລະລະນີ້ບໍ່? ບ້ານປີໂກະ. ປີໂກະບໍ່? ໂອ້ ໄກບໍ່ແຕ່ນີ້ໄປປີໂກະນີ້? ບໍ່ໄກປານໃດ. ປະມານຈັກຫຼັກ? ຮະ? ຈັກຫຼັກນີ້ ແຕ່ນີ້ໄປນີ້ ຮອດບໍ່ຫຼັກໜຶ່ງ? ອາເຍີຍ ສຳພາດລາວ. ໂອ້ ໄດ້ແຕ່ເຈົ້າຜູ້ດຽວບໍ່ ເຫັດປວກໄກ່ນ້ອຍນີ້? ຄົນອື່ນກໍໄດ້ບໍ່? ຮະ? ໄດ້ບໍ່ຄົນອື່ນກະ? ເພິ່ນ ພີ່ນ້ອງ ເຮົາມາເຫັນຊາວບ້ານເພິ່ນກຳລັງມາແຕ່ຫາຢູ່ຫາກິນເນາະພີ່ນ້ອງເນາະ ກໍເລີຍມາແວະສຳພາດຊາວບ້ານເພິ່ນຢູ່ໃນຊົນນະບົດ. ໄປທາງໃດ? ສະບາຍດີ. ສະບາຍດີ. ໄປລະແບ. ໄປລະແບ. ໂດຍ. ໄປທາງນີ້ກໍໄດ້ບໍ່? ບໍ່ ຂ້າວ່າລົດເຈົ້ານີ້ໄດ້. ລົດເຈົ້າເດ? ລົດຂ້ອຍບໍ່ໄດ້. ບໍ່ໄດ້ບໍ່? ຈອດໄວ້ຟາກພີ້ ແລ້ວລະຍ່າງໄປ. ບໍ່ ຂ້ອຍມາປະນີ້ໄປ ຍ່າງໄປພຸ້ນ. ບໍ່ ຂ້ອຍມັນໄປເອົາເມຍ. ເມຍເມືອແຕ່ບ້ານລະແບ. ໂອ້ ຊິເອົາເມືອ ເອົາເມຍເມືອແຕ່ບ້ານລະແບ. ໂດຍ ໂດຍ. ໂດຍ ໂດຍ ເອົາ ໂຊກດີ. ນີ້ພີ່ນ້ອງ ເພິ່ນຊິຍ່າງໄປໄດ້ນີ້ເນາະ ເຮົາມາເບິ່ງກັນ ເບິ່ງວິຖີຊີວິດຂອງເຈົ້າເຂດນີ້ນຳກັນ. ໄປເບິ່ງ ໄປເບິ່ງ ເພິ່ນຕ້ອງໄດ້ຍ່າງຂ້າມ ເອົາລົດມາຈອດໄວ້ນີ້ ແລ້ວກໍຊິຍ່າງຂ້າມໄປ ເພິ່ນວ່າ. ໂອ້ ນີ້ພີ່ນ້ອງ ໂອ້ ຍ່າງຂ້າມເນາະ ບັດນີ້ເນາະ ອ້າຍເນາະ. ນີ້ ແຖວນີ້ນະ ຖືວ່າຍາມນີ້ນະ ຖືວ່າລຳບາກເຕີບພີ່ນ້ອງເນາະ. ນີ້ ເພິ່ນຊິຂ້າມໄປເອົາເມຍ ເພາະວ່າຢູ່ບ້ານລະແບ. ບ້ານລະແບ. ບ້ານລະແບເນາະ. ນີ້ແຫຼະ ຂ້າມສາຍເຊລະມັງຄືເກົ່າ ແຕ່ວ່າທາງນີ້ຊິຂ້າມໄດ້ ລົດບັນທຸກໜ້າຈະຂ້າມໄດ້ຢູ່ທາງນີ້ ເພາະວ່າລົດສູງນີ້ຂ້າມໄປໄດ້ເນາະ ຂ້າມສາຍເຊນີ້ແຫຼະ. ນີ້ເພິ່ນຍ່າງໄປ ແຕ່ດີແຕ່ວ່າມັນມີສັນຍານພີ່ນ້ອງ. ນີ້ຂ້າມໄປເອົາເມຍເພິ່ນວ່າ ຜູ້ ສາຍນ້ຳຕິດຢູ່ເທິງພູເນາະ ນ້ຳຕົກຕາດສວຍໆງາມໆເລີຍ. ໂອ້ ໂຕ ທຳມະຊາດສວຍແຮງ ສວຍງາມແຮງ. ອັນນີ້ຄືວິຖີຊີວິດການສັນຈອນໄປມາຂອງເຂົາເຈົ້າໃນຊ່ວງໜ້າຝົນພີ່ນ້ອງເນາະ ກໍຖືວ່າລຳບາກພໍສົມຄວນຢູ່. ນີ້ ທາງນີ້ເຂົາເຈົ້າໄປຫາຢູ່ຫາກິນ ຄົນຊາວບ້ານປີໂກະເນາະ. ບ້ານປີໂກະນີ້ກໍຂຶ້ນກັບເມືອງຕະໂອ້ຍເຮົານີ້ແຫຼະ. ອ້າວ ໄປແລ້ວ ເມືອແລ້ວ ຈູແລ້ວ. ຫາຢູ່ຫາກິນແລ້ວກໍເມືອນີ້. ໄດ້ຫຼາຍບໍ່? ໃສ່ເບິ່ງດູ ໃສ່. ໂອ້ ເຈົ້າກໍໄດ້ເນາະ ເຫັດປວກເນາະ. ປາໂຕ ເຫັດປວກດອກໃຫຍ່ແຮງອີ່ຫຼີ. ຢ່າຟ້າວໄປ ເບິ່ງກ່ອນ ເບິ່ງກ່ອນ. ນີ້ພີ່ນ້ອງເນາະ ປາ ເຫັດປວກກຳລັງອອກ. ໂອ້ ໄດ້ຫຼາຍເນາະ. ມາແຕ່ດົນແລ້ວບໍ່ນີ້? ຮະ? ບໍ່. ມາແຕ່ດົນແລ້ວ. ໃສ່ເບິ່ງໜ້າດູ. ໄດ້ມາຄູ່ຄົນ ໄດ້ເຫັດປວກໄດ໋ພີ່ນ້ອງເອີຍ. ເຈົ້າກໍໄດ້ບໍ່ເຫັດປວກນະ? ຮະ? ເອົາຂຸດ ຂຸດ ຂຸດ. ຈອກ ຈອກ ຈອກນະພີ່ນ້ອງ. ໂອ້ ໄດ້ຄືກັນເນາະ ຜູ້ລາວແຮ່ງໄດ້ຫຼາຍ. ໃສ່ເບິ່ງແດ່ ເບິ່ງດູ ກະຍັງນີ້ ໃສ່ເບິ່ງແດ່ ເບິ່ງດູ ອາຍັງນີ້. ປໍ ນີ້ພີ່ນ້ອງ ນີ້ພີ່ນ້ອງ ກໍໄດ້ຫຼາຍເນາະ. ເອົາ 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 ຂຸດ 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 ຂຸດ. ຫາຢູ່ຫາກິນເມືອປັນຜົວແລ້ວມື້ນີ້ເນາະ ປັນລູກປັນເມຍ ປັນຄອບປັນຄົວພີ່ນ້ອງເອີຍ. ຫຼາຍບໍ່? ບໍ່. ໂອ້ ໄດ້ເຫັດເຜິ້ງພ້ອມເນາະເຈົ້າເນາະ. ນີ້ເຫັດເຜິ້ງກໍໄດ້ເນາະ ຈິລໍກໍໄດ້ ໄດ້ຫຼາຍເນາະ. ຢູ່ບ້ານປີໂກະນີ້ບໍ່? ແມ່ນ. ນີ້ ຫາຢູ່ຫາກິນ ຊວນກັນໄປເປັນກຸ່ມກ່ອນ ເຮັດຈັ່ງຊີ້ເນາະ. ຂ້ອຍກໍຊິໄປບ້ານເຈົ້າພຸ້ນແຫຼະ. ໄປ ເດີນທາງກ່ອນ. ກາບທັກທາຍສະບາຍດີທ່ານຜູ້ຊົມ ຫຼັງຈາກທີ່ບ່າວຕຸກເດີນທາງໄປບ້ານລະລະ ຢູ່ບ້ານຟາກເຊ ມີທັງໝົດ 23 ຫຼັງຄາເຮືອນ. ຕອນນີ້ເດີນທາງມາຮອດບ້ານປີໂກະ ເລາະຕາມລ່ອງແມ່ນ້ຳສາຍເຊລະມັງມາ ພີ່ນ້ອງເນາະ ຕາມປ່າຕາມດົງມາ ເຮົາກໍຈະມາເຈີກັບໝູ່ບ້ານແຫ່ງນີ້ເນາະ ຊຶ່ງວ່າມີຊື່ວ່າບ້ານປີໂກະ ພີ່ນ້ອງເນາະ ເປັນໝູ່ບ້ານໃນຊົນນະບົດ. ໂອ້ ມີສາດອີກ ເອົາໄປຂາຍບໍ່ນີ້ກະ? ແມ່ນ. ໂອ້ ສາດອັນນີ້ ຖ້າເຈົ້າເດ້ ພາສາເຈົ້າເດ້ ບໍ່ແມ່ນສາດອັນນີ້ ອັນນີ້ປູນ ປູເຂົ້າ ອັນນີ້ຕາກເຂົ້າ ອັນນີ້ແມ່ນບໍ່? ແນວຕາກເຂົ້າແມ່ນບໍ່? ມີແຕ່ໂອມເຂົ້າຄືຫຍັງ. ກະດົງ ກະດົງ. ພະເຈົ້າເດ້ເອີ້ນຫຍັງ? ອາເດງ ອາເດງ ເດງ. ອັນນີ້ເດ້? ອາຣາກ ອາຣາກ. ອາຣາກ. ອັນນັ້ນລູກກະດົງ. ອັນນີ້ເນາະ. ຕາກເຂົ້າກະດົງ. ແມ່ນ ແມ່ນ ແມ່ນ. ກະດົງນ້ອຍ ກະດົງໃຫຍ່. ເຈົ້າລະເດງ. ຄັກເລີຍພີ່ນ້ອງ ອັນນີ້ ອັນນີ້ເຂົາເຈົ້າກຳລັງຈະເອົາໄປຂາຍເນາະ. ອັນນີ້ກະສານລຽບຮ້ອຍ. ອັນນີ້ຫວດ ອັນນີ້ຫວດເຂົ້າ ຫວດ ເຂົ້າ ຫວດເຂົ້າ ຫວດ ຫວດຕຸ້ຍ ປະຊາ ແມ່ລະຫວດ ລວດ ຫວດເຂົ້າຕຸ້ຍ ລວດເຂົ້າຕຸ້ຍ. ຫວດ ຫວດ. ປະຊາລູກບໍ່ຫວດ ຫວດ ຫວດຊື່ໆ ປະຊາອີແມ່ວ່າຫວດ ຫວດ ຫວດໂດຍ ຫວດໂດຍ ຫວດໂດຍ. ອັນນີ້ພາສາຕາໂອ້ຍເນາະ. ສັບພາສາຕາໂອ້ຍນີ້. ອີພໍ່ນີ້ລະເປັນຄົນສານເນາະ. ສະບາຍດີບ້ານຊວນ. ຄັກເອີຍ ອັນນີ້ເນາະ ສານ ສານຫວດເຂົ້າ. ອັນສານອັນໜຶ່ງນີ້ເອົາໄປຂາຍໄດ້ອັນເທົ່າໃດນີ້ພໍ່? 30. 20 ພັນກໍມີ ມີ 20 30 ເນາະ. ເອົາໄມ້ ເອົາໄມ້ຫຍັງນີ້ພໍ່ສານນີ້? ໄມ້ຫຍັງພໍ່ສານນີ້? ໄມ້ ໄມ້ ໄມ້ອາລາ ປະຊາແມ່ບາລາ ປະຊາລູກນີ້ ແມ່ບໍ່ຮູ້. ໄມ້ບໍ່ຮູ້. ປະຊາລູກອີຫຍັງ ລູກອ່ອນນີ້ ປະຊາອີແມ່ອາລາ ອາລາ ອາລາບໍ່? ໄມ້ເຮຍອາ ໄມ້ເຮຍບໍ່? ໄມ້ເຮຍ ໄມ້ເຮຍ ອາລາ ພາສາບ້ານເຈົ້າເນາະ. ພາສາຂ້ອຍລະ ແມ່ວ່າອາລາ ອາລາ. ອາລາ ມາແຕ່ລ້ຽງງົວພີ່ນ້ອງເອີຍ ສັດລ້ຽງຂອງເພິ່ນໃນຊົນນະບົດເນາະ. ອັນນີ້ຄືວິຖີຊີວິດຂອງເຂົາເຈົ້າ. ນີ້ ອັນນີ້ບ້ານປີໂກະນີ້ ບໍ່ເຄີຍເຂົ້າມາຈັກເທື່ອພີ່ນ້ອງເອີຍ. ບ້ານປີໂກະນີ້ ບັນຍາກາດຍາມແລງເນາະ ພາທ່ານຜູ້ຊົມມາເລາະເບິ່ງວິຖີຊີວິດຂອງຊາວບ້ານໃນຊົນນະບົດເນາະ. ອັນນີ້ຄືບ້ານປີໂກະ ບ້ານຈະຍາວໆເຂົ້າໄປທາງດ້ານໃນພຸ້ນ ເຮົາບໍ່ຮູ້ວ່າມີຈັກຫຼັງຄາເນາະໃນເຂດນີ້. ອັນນີ້ຄືວິຖີຊີວິດຂອງເຂົາເຈົ້າ ພາທ່ານຜູ້ຊົມໄປເບິ່ງ. ເປັນໝູ່ບ້ານທີ່ມີຄວາມດຸໝັ່ນຂະຫຍັນພຽນເດ້ ໝູ່ບ້ານເພິ່ນນີ້ເນາະ. ຫາເຄື່ອງປ່າຂອງດົງທີ່ຫາໄດ້ຈາກທຳມະຊາດນີ້ມາສານຂາຍພີ່ນ້ອງເນາະ ສານກະຕ່າກະຍັງກະບຸງຂາຍ. ໂອ້ ໝາກໄມ້ໝາກຕອກເຂົາເຈົ້າຄັກເນາະ ປູກ. ໂອ້ ທາງນີ້ກຳລັງເຮັດສວນເນາະ. ຊິປູກຫຍັງອັນນີ້? ປູກຜັກເນາະ. ນີ້ເຮັດສວນໃຫ້ເມຍເລີຍເນາະ ປູກຜັກ. ຂ້ອຍບໍ່ເຄີຍເຫັນຈັກເທື່ອ ອັນສານແບບນີ້ ເບິ່ງ ນີ້ຄັ້ງແລກເດ້ນີ້. ສ່ວນຫຼາຍມີແຕ່ເຫັນເປັນຮົ້ວແນວນີ້ແລ້ວ. ອັນນີ້ຂັ້ນຕອນເນາະ. ນີ້ພີ່ນ້ອງ ອັນນີ້ຄືຂັ້ນຕອນການສານພີ່ນ້ອງເນາະ ການສານເຮັດຮົ້ວແບບຊົນເຜົ່າຕາໂອ້ຍ. ເຂົາເຈົ້າຈະສັກກ່ອນ ຫຼັງຈາກນັ້ນກໍສານ. ນີ້ເຫັນບໍ່ ເພື່ອຈະສານໄດ້ຄືຈັ່ງຊີ້ນີ້ບໍ່ແມ່ນທຳມະດາເດ້ພີ່ນ້ອງເອີຍ. ຕ້ອງໃຊ້ຝີໄມ້ລາຍມື ແລ້ວກໍຄວາມອົດທົນ ມີຄວາມມານະອົດທົນສູງ ເພື່ອຈະສານ ຈະສ້າງໄດ້ຄືຈັ່ງຊີ້. ອ້າວ ຂອບໃຈເດີ. ມີເຮືອນຕິດໆກັນຈັ່ງຊີ້ເລີຍເນາະ. ນີ້ມີແຕ່ທາງຊອຍ ແຊກໄປແຊກມາຄືກັນເນາະ. ອັນນີ້ຄືໝູ່ບ້ານໃນຊົນນະບົດ ມີໄຟຟ້າເນາະ ມີໄຟຟ້າເຂົ້າລຽບຮ້ອຍເນາະ ມີໄຟຟ້າ. ນີ້ບ້ານປີໂກະ ບ້ານຟາກເຊນະ ກໍຈະຂຶ້ນກັບບ້ານນີ້ແຫຼະເນາະ. ບ້ານຟາກເຊນີ້ກໍມີຊື່ວ່າບ້ານອັນນັ້ນ ບ້ານລະລະ ພີ່ນ້ອງເອີຍ. ອັນນີ້ຄືໝູ່ບ້ານຊົນເຜົ່າຕາໂອ້ຍ. ໂອ້ ອັນນີ້ກຳລັງຊິເຮັດຫຍັງກິນເດ້ນີ້? ກຳລັງເຮັດຫຍັງກິນພໍ່? ສະບາຍດີ. ໂອ້ ເຕົານີ້ຄັກເນາະ. ເຕົາໂຄງການບໍ່? ໂຄງການເອົາໃຫ້ເນາະ. ຫາກໍມາແຕ່ລ້ຽງງົວບໍ່ເຈົ້າ? ກຳລັງຊິເຮັດຫຍັງກິນນີ້? ໂອ້ ຕົ້ມໜໍ່ໄມ້. ເບິ່ງນີ້ເດີ. ໂອ້ ອາບັງ ອາບັງ. ນີ້ໆໆ ເພິ່ນກຳລັງຕົ້ມໜໍ່ໄມ້ ອາຫານຫຼັກເລີຍເນາະ ຍາມນີ້ເນາະ. ກິນໜໍ່ໄມ້ນີ້ເປັນຫຼັກແມ່ນບໍ່? ເຮັດນາບໍ່ຢູ່ທາງນີ້? ເຮັດນາບໍ່ ເຮັດໄຮ່? ເຮັດນາ. ເຮັດນາສວນ. ໂອ້ ເຮັດສວນມັນຕົ້ນ. ອາໄສຂາຍມັນຕົ້ນນັ້ນແຫຼະເນາະ. ຜູ້ໃດອຶດເຂົ້ານີ້ກໍຂາຍມັນຕົ້ນມາແລ້ວກໍຊື້ເຂົ້າ. ແມ່ນ. ນີ້ເນາະ ຍັງຕຳເຂົ້າຢູ່ບໍ່ ຫຼືວ່າສີເອົາດຽວນີ້? ສີດຽວນີ້. ມີໂຮງສີແລ້ວເນາະ. ມີແລ້ວ. ໄຟຟ້າມີແລ້ວ. ມີແລ້ວ. ສັນຍານເດ? ມີ. ມີຄົບເນາະ. ບ້ານນີ້ກວ້າງບໍ່ພໍ່? ກວ້າງ. ຮອດພຸ້ນເລີຍ. ໂອ້ ມີຈັກຫຼັງຄາເພາະໝົດບ້ານນີ້? ໝົດບ້ານນີ້ເນາະ. ໂດຍ. ໄດ້ 100 ປາຍ. 100 ປາຍຫຼັງຄາເນາະ. ໂອ້ ຖືວ່າເປັນບ້ານໃຫຍ່ພໍສົມຄວນນີ້ແຫຼະ. ບ້ານໃຫຍ່. ເປັນບ້ານໃຫຍ່ແລ້ວ ອາໄສເຮັດນາເຮັດສວນເນາະ. ບັດນີ້ນ້ຳເດ້ ເຮົາໄປໃຊ້ຢູ່ໃສນ້ຳນີ້? ນ້ຳບໍ່? ນ້ຳມາໃຊ້ນ້ຳກອກ. ໃຊ້ນ້ຳກອກເອົາ. ໂອ້ ບາງຄົນນີ້ກໍໄປບໍ່? ໄປອາບນ້ຳເຊໄປບໍ່? ໄປອາບນ້ຳເຊ. ບາງຄົນກໍລົງເຊເນາະ. ບາງຄົນກໍອາບນ້ຳກອກນີ້. ອີງຕາມຜູ້ສະໝັກໃຈເນາະ. ໄຄຢູ່ ອາບຢູ່ນ້ຳເຊ. ກອກ. ໂອ້ ກິນແລ້ວກິນນ້ຳກອກ ອາບນ້ຳເຊ. ໂອ້ ໂອ້ ຄັກເນາະ ທາງນີ້ກໍມີເຮືອນໂມເດີນເນາະ. ຫຼັງງາມໆອີກ ພີ່ນ້ອງເອີຍ ເຂົາເຈົ້າເຮັດເອງບໍ່ນີ້? ເຮັດເອງ. ເຮັດເອງເລີຍ. ໂອ້ ບໍ່ໄດ້ຈ້າງບໍ່? ບໍ່. ໂອ້ ເຮັດເອງ ຮຽນເອງ. ຮຽນເອງເລີຍ. ເບິ່ງໃນໂທລະສັບນີ້ບໍ່? ໂອ້ ເກັ່ງເວີຍ ສຸດຍອດ. ເຮັດ. ສຸດຍອດໄອເດຍເລີຍ ບໍ່ໄດ້ຈ້າງເລີຍ. ອ້າວ ຂອບໃຈເດີພໍ່ເດີ ຢູ່ດີມີແຮງ. ນີ້ພີ່ນ້ອງ ເພິ່ນອອກແບບເຮືອນອີກນີ້ ເຮັດລັກສະນະແບບ ອໍ ພຸ້ນນະ ມີດາດຟ້າອີກເດ້. ໂຕນີ້ ແຕ່ຍັງບໍ່ທັນແລ້ວເທື່ອພີ່ນ້ອງເນາະ. ນີ້ ແຕ່ເພິ່ນປຸກຕູບຢູ່ກ່ອນນີ້ເນາະ. ອໍ ເປັນບ້ານເສດຖີໃນຊົນນະບົດເລີຍນີ້. ເພິ່ນລັກສະນະແບບອອກແບບເອງເນາະ ເຮັດແບບໂມເດີນເນາະ ໂມເດີນງາມໆເລີຍເພິ່ນເຮັດນີ້ເນາະ. ໂອ້ ງາມເນາະເຮືອນນີ້ເນາະ. ພຸ້ນມີຮ້ານຄ້າ ອັນນີ້ເປັນຮ້ານຄ້າຊຸມຊົນເນາະ ຮ້ານຄ້າໃນໝູ່ບ້ານເນາະ ກໍຊິປະມານນີ້ເດ້ ເປັນຮ້ານຄ້າຊຸມຊົນນະນີ້ໄດ໋. ນີ້ ຂ້ອຍມັກເຮືອນນີ້ພີ່ນ້ອງເອີຍ ນີ້ ເພິ່ນເຮັດເຮືອນນີ້ງາມໆເນາະ. ອອກແບບເອງເລີຍເນາະ ຄັນມັນອອກມາແລ້ວຄືຊິສວຍ ຄືຊິງາມຄັກເນາະ. ເພິ່ນໄດ້ ຄືຊິແມ່ນໄດ້ແບບໄດ້ໂມດມາແຕ່ໃນເມືອງເນາະ ເຫັນໃນໂທລະສັບຫຍັງຕ່າງໆ ກໍເລີຍເຮັດອອກແບບເຮືອນມາຫຼັງບັກງາມໆເນາະພີ່ນ້ອງເນາະ. ຄັກຫຼາຍ ບ້ານເພິ່ນຈະຍາວໆເຂົ້າມາທາງໃນພີ່ນ້ອງ ແລ້ວກໍຕິດກັບພູ ລົງໄປນີ້ກໍຈະເປັນນ້ຳສາຍເຊລະມັງເນາະ ສາຍເຊລະມັງລົງໄປນີ້. ອັນນີ້ເປັນຫຼັກ ເປັນຫຼັກ ຄືຊິແມ່ນຈຸດທີ່ເຂົາເຈົ້າເຮັດງານລະປືບແມ່ນຫຍັງຕ່າງໆເນາະ. ນີ້ ບ້ານເພິ່ນກໍຈະຍາວໆໄປຈັ່ງຊີ້ ລົງຕິດກັບສາຍເຊ ຊຶ່ງມີຄວາມງຽບສະຫງົບເນາະ ມີຄວາມງຽບສະຫງົບດີເລີຍໃນໝູ່ບ້ານນີ້. ມີເຮືອນຫຼັງໃຫຍ່ຄືກັນເດ້ເຂດ ສ່ວນຫຼາຍໃນເຮືອນເຂດນີ້ຈະເປັນເຮືອນທີ່ວ່າເສົາຈະຢືນຕົ້ນບໍ່ຝັງດິນ ແລ້ວເຂົາເຈົ້າຈະເອົາເສົາຊີເມັນມາໃສ່ເນາະ ແລ້ວກໍສີ່ຮູເຄິ່ງກາງເປັນເຫຼັກກະດໍ ສຽບລົງໄປໃສ່ໃນໃຈກາງ ຫຼືວ່າແກນຂອງເສົາທຸກໆໂຕເນາະ. ເຮືອນເກົ່າແກ່ດັ້ງເດີມກໍຈະເປັນຈັ່ງຊີ້ ຈະມີໂຮງສີແລ້ວ ດຽວນີ້ເລີ່ມມີໂຮງສີເຂົ້າມາ ແລ້ວກໍຈະມີຄວາມທັນສະໄໝ ວິຖີຊີວິດເກົ່າແກ່ດັ້ງເດີມກໍເລີ່ມຈະຫາຍໄປເນາະພີ່ນ້ອງເນາະ. ອັນນີ້ແບບດັ້ງເດີມແທ້ໆເດ້ພີ່ນ້ອງ ແບບດັ້ງເດີມ ດັ້ງເດີມ ມີຫ້ອງນ້ຳແບບຊຸມຊົນ. ໂອ້ ທາງນີ້ກຳລັງຕີພ້າພີ່ນ້ອງເອີຍ. ພຸ້ນ ທາງນີ້ກຳລັງຕີ. ໂອ້ ເປັນຊ່າງເອງເລີຍເນາະ ຊ່າງຕີພ້າເອງເລີຍ. ໂອ້ ເປັນສູນ ສູນບັນຊາການໃຫຍ່ເລີຍຢູ່ນີ້ເນາະ ພຸ້ນ. ອັນນີ້ນີ້ຊິແມ່ນເຮັດເປັນພ້າເປັນສຽມເສຍຫຍ້າແມ່ນບໍ່? ໂອ້ ເຜົາເຫຼັກສີແດງໆ ແລ້ວກໍເຮັດໂລດເນາະ. ນີ້ພີ່ນ້ອງ ເຮັດຢູ່ທາງນີ້ເລີຍ. ໂອ້ ຄັກ ອັນນີ້ຄືຝີມືຂອງເພິ່ນໃນຊົນນະບົດ. ໂອ້ ລຽບຮ້ອຍແລ້ວໂຕນີ້ເນາະ. ລຽບຮ້ອຍ. ນີ້ກາຍເປັນພ້າ. ໂອ້ ຄັນເຮົາຕີເອົານີ້ມັນຈະກ້າເນາະ ກ້າແລ້ວກໍຄັກ. ນີ້ ໂອ້ ຄົມກິບເລີຍອີ່ພໍ່ມັນເຮັດນີ້ເນາະ. ຂີ້ຫີນນີ້ກໍເອົາມາແຕ່ເຊພຸ້ນເລີຍ. ສ່ຳຊິລັບເນາະ. ຖືວ່າໄດ້ມາດຕະຖານພີ່ນ້ອງພຸ້ນ ເພາະວ່າເພິ່ນກຳລັງເຮັດນີ້ ຖືວ່າພ້າເກົ່າພ້າແກ່ເນາະ ເພິ່ນຈະຕີໃນເພື່ອຈະເອົາໄປເສຍຫຍ້າໄດ້ນີ້ເດ້ພີ່ນ້ອງເອີຍ. ສ່ວນຫຼາຍພ້າມັນຈະເປັນຂໍໆ ຄືຈັ່ງຊັ້ນເນາະ ເພາະວ່າມັນຈະຟັນແລ້ວມັນຈະບໍ່ຈ້ຳດິນໂຕນີ້ນະ. ນີ້ ອັນນີ້ຄືວິຖີຊີວິດຂອງເຂົາເຈົ້າຍາມແລງໆເນາະ ມາເຫັນເຂົາເຈົ້າກຳລັງພາກັນຕີພ້າເນາະ ເພື່ອຈະໄປເສຍຫຍ້າເສຍຄາ. ຜູ້ທາງນັ້ນກຳລັງເຜົາຢູ່ພີ່ນ້ອງ ເຜົາແລ້ວກໍຕີອີກ. ນີ້ ອັນນີ້ຄືວິຖີຊີວິດໃນຊົນນະບົດ. ແຕ່ລະຫຼັງຄາເຮືອນເລີ່ມມີໂຮງສີເນາະ ໂຮງສີເຂົ້າມາທົ່ວທຸກຫຼັງຄາເດ້ ຫຼັງນີ້ກໍມີເນາະ. ວິຖີຊີວິດເລີ່ມປ່ຽນແປງ ຄວາມທັນສະໄໝເຂົ້າມາ ແລ້ວກໍຈະບໍ່ໄດ້ເຫັນການຕຳເຂົ້າຕຳນ້ຳ. ຖ້າເຫັນກໍຊ່ວງໃດທີ່ເຂົາເຈົ້າ ໄຟຟ້າບໍ່ມາ ເຂົາເຈົ້າຈະຕຳເຂົ້າເອົາ. ນີ້ ອັນນີ້ຄືຄົກຕຳເຂົ້າຂອງຊົນເຜົ່າຕະໂອ້ຍນີ້. ອັນນີ້ສາກເນາະ ມີຄົກມີສາກຄົບພີ່ນ້ອງເນາະ. ນີ້ ໄປ ໂອ້ ຄັກເນາະ ໄອເດຍເຈົ້າ ເອົາຕົ້ນໄມ້ນີ້ເລີຍພີ່ນ້ອງເນາະ ຕົ້ນກະບອງເພັດນີ້ ເອົາມາເຮັດເປັນຮົ້ວອ້ອມໃນນີ້ເລີຍເນາະ ສະບາຍ ບໍ່ຕ້ອງໄດ້ເຮັດຫຼາຍເທື່ອເນາະ ມັນກໍຈະມີສີມີສັນອີກຢ່າງໜຶ່ງເລີຍນີ້ນະ ອີກຢ່າງໜຶ່ງແບບໜຶ່ງເລີຍ. ໂອ້ ໂຕນີ້ກຳລັງເຮັດຄອກແບ້ເນາະ ເຮັດຄອກແບ້ບໍ່? ເຮືອນແບ້ເນາະນີ້ເນາະ. ໂອ້ ຄອກໄກ່ບໍ່? ນີ້ເພິ່ນເຮັດຄອກໄກ່ ໄອເດຍເຈັງເວີຍເນາະ ເອົາໄກ່ຂຶ້ນນອນນີ້ເລີຍ ສະບາຍເນາະ ບໍ່ຕ້ອງນອນຕິດດິນນີ້. ເຮັດເອງຜູ້ດຽວເລີຍເນາະ ຄອກໄກ່. ໂອ້ ຄືຊິໄດ້ຫຼາຍໂຕເນາະ ໄກ່ນີ້ເນາະ ລ້ຽງຫຼາຍໆເນາະ. ຜູ້ນັ້ນກໍເຮັດຄອກໄກ່ ນີ້ກໍເຮັດຄອກໄກ່ພີ່ນ້ອງ. ອັນນີ້ຄືກິດຈະກຳຍາມແລງໆເນາະ ຂອງໝູ່ບ້ານໃນຊົນນະບົດ. ສ່ວນຫຼາຍກໍຈະເປັນເຮືອນແບບດັ້ງເດີມໝົດຄືກັນ ແຕ່ເຮືອນຊົນເຜົ່າຕະໂອ້ຍເຂດນີ້ນະ ຖືວ່າແໜ້ນໜາຖາວອນພໍສົມຄວນເນາະ. ບ້ານເພິ່ນກໍຈະຍາວໆໄປທາງພຸ້ນ ພຸ້ນ. ໂອ້ ບ້ານນີ້ມີລົດແລ້ວພີ່ນ້ອງເອີຍ ມີລົດໃຫຍ່ອີກເນາະ ຖືວ່າເສດຖະກິດດີພໍສົມຄວນໃນບ້ານປີໂກະນີ້ເນາະ. ເຂົາເຈົ້າເຮັດມັນ ເຮັດສວນມັນສ່ວນຫຼາຍ. ອັນນີ້ເປັນເຮືອນດັ້ງເດີມບູຮານ ເຮືອນຈະຍາວໆພຸ້ນ. ນີ້ມີລົດໃຫຍ່ເນາະ ມີລົດໃຫຍ່ ລົດເກັງ ໂອ້ ມີເຮືອນກໍ່ ເຮືອນຫຍັງອີກ ແລ້ວກໍມີລົດຟອດ. ໂອ້ ຄັກອີ່ຫຼີເນາະ ໝູ່ບ້ານເພິ່ນໃນຊົນນະບົດ. ອັນນີ້ເປັນເຮືອນດັ້ງເດີມບູຮານ ເຮືອນຫຼັງນີ້ເນາະ ເຮືອນເຜົ່າຕະໂອ້ຍ ເປັນຈັ່ງຊີ້. ເຂົາເຈົ້າຢູ່ໃກ້ໆກັນ ປຸກຕິດໆກັນ ຖີ່ໆກັນ ຄືຈັ່ງຊີ້ເລີຍເດ້ ສຳລັບເຜົ່າຕະໂອ້ຍເນາະ. ນີ້ ອັນນີ້ຄືເຮືອນເພິ່ນ ຖືວ່າເຮົາເປີດເພງເປີດອີ່ຫຍັງນີ້ ໄດ້ຍິນທົ່ວເລີຍເດ້ພີ່ນ້ອງ. ຈະໄດ້ຍິນທົ່ວໝົດເລີຍແຫຼະ ເພາະວ່າເຮືອນເຂົາເຈົ້າຕິດໆກັນຄືຈັ່ງຊີ້. ນີ້ ເຮືອນຈະຍາວໆພຸ້ນພີ່ນ້ອງ. ບໍ່ຮູ້ວ່າຊິໄປແຈໃດດີ ເພາະວ່າເຮືອນນີ້ມັນຕິດໆກັນໝົດເລີຍ. ໄປ ອັນນີ້ ເອົ້າ ເຮັດຫຍັງອັນນັ້ນ? ໄປແລ້ວ. ໂອ້ ເຮັດຄອກໄກ່ມື້ນີ້. ອັນນີ້ຄອກໄກ່ເນາະ. ພຸ້ນ ເຫັນມາເຮັດຄອກໄກ່. ໂອ້ ອາຍເນາະ ອາຍກ້ອງ ອາຍກ້ອງ. ພຸ້ນ ທາງນັ້ນກໍຄອກໄກ່ເນາະ. ອັນນີ້ກໍຄອກໄກ່ ອັນນັ້ນກໍຄອກໄກ່. ໂອ້ ຄັກອີ່ຫຼີພີ່ນ້ອງເອີຍ. ເຂົາເຈົ້າດຸແຮງອີ່ຫຼີນະ ເອົາໄມ້ໄຜ່ປ່າ ໄມ້ໄຜ່ຫຍັງມາ ແລ້ວກໍມາເຮັດຄອກໄກ່ເນາະ ສະແດງເຖິງຄວາມດຸ ຄວາມໝັ່ນ ຄວາມຂະຫຍັນພຽນ ໃນການເຮັດ ໃນການສ້າງ ພີ່ນ້ອງເອີຍ. ໝູ່ບ້ານນີ້ຄັກນີ້ ມີຫ້ອງນ້ຳອີກເນາະ. ເວົ້າເລື່ອງສຸຂະອະນາໄມຫຍັງຕ່າງໆ ກໍຖືວ່າມີເກືອບທຸກຫຼັງເນາະ. ເດ້ ເຂົາເຈົ້າເລີ່ມເຮັດຄອກໄກ່ຫຼາຍເດ້ພີ່ນ້ອງ. ຖືວ່າເຂົາເຈົ້າເປັນຄົນດຸຄົນໝັ່ນໃນໝູ່ບ້ານເຂດນີ້ແຫຼະເນາະ. ເປັນບ້ານທີ່ວ່າມີຄວາມດຸຄວາມໝັ່ນຂະຫຍັນພຽນເລີຍແຫຼະ ທີ່ບ່າວຕຸກເດີນທາງມານີ້ເນາະ. ເຮົາຈະໄດ້ເຫັນກິດຈະກຳຫຼາຍສິ່ງຕໍ່ຫຼາຍຢ່າງໃນບັນຍາກາດຍາມແລງໆເນາະ. ອອກໄປນີ້ກໍຊິເປັນເສັ້ນທາງອອກໄປພຸ້ນລະ ທາງຢາງພີ່ນ້ອງເອີຍ. ບ້ານນີ້ມີປະມານ 100 ປາຍກວ່າຫຼັງຄາເຮືອນເນາະ. ກັບມາຫາອີ່ພໍ່ຄືເກົ່າ. ໂອ້ ນີ້ມາສຳພາດອີ່ພໍ່. ກວ້າງພໍ່ເອີຍ ບ້ານເຈົ້າ ເລາະກໍບໍ່ທົ່ວ. ມັນກວ້າງແຮງອີ່ຫຼີບ້ານນີ້ 100 ປາຍພຸ້ນເນາະພໍ່ເນາະ. 100 ປາຍ. ໂອ້ 100 ປາຍຫຼັງຄາເນາະ. 100 ປາຍຫຼັງຄາເຮືອນເຂດນີ້ເນາະ. ເຮັດນາບໍ່ພໍ່ບ້ານນີ້? ນາ. ເຮັດນາເນາະ. ນາບໍ່ແມ່ນຟາກພຸ້ນບໍ່? ຟາກເຄິ່ງນາ. ບ່ອນຂ້ອຍເຫັນນັ້ນ ເລົ້າເຂົ້າຫຼາຍໆນັ້ນບໍ່? ເອົາ ເລົ້າເຂົ້າຄືໄປປຸກຢູ່ພຸ້ນບໍ່? ຄືບໍ່ປຸກຢູ່ບ້ານນີ້? ບໍ່ໄດ້ບໍ່ ຮີດເຮົາ ຄະລຳບໍ່? ຄະລຳເດ້ ຢູ່ບ້ານ. ຕ້ອງໃຫ້ໄປປຸກ ຢູ່ນອກ. ຕ້ອງໄດ້ໄປປຸກບ່ອນອື່ນ. ປຸກໃຫ້ໄກ ໄກຈາກບ້ານ. ໂອ້ ເປັນຫຍັງເຂົາເຈົ້າຈຶ່ງປຸກແບບນັ້ນພໍ່? ບອກລູກໄດ້ບໍ່? ເຮີ້ຍ ເປັດ. ຫຶ? ເປັດ. ປູກເປັດ. ປູກເຂົ້າເດ້. ໂດຍ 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 ຖືວ່າ ເຮົານີ້ເຈົ້ານີ້ມັນປາກກາງ. ຖືວ່າເລົ້າເຂົ້ານີ້ຈະໄປຢູ່ທາງນອກເນາະ ແລ້ວກະ ເລົາເຂົ້າຢູ່ພຸ້ນ ແລ້ວແຕ່ວ່າຖ້າຢາກສີ ຖ້າຢາກຕຳ ລະໄປຕັກຢູ່ພຸ້ນ ເອົາມາຕຳຢູ່ເຮືອນ. ດຽວນີ້ກໍຍັງຕຳຢູ່ບໍ່? ຍັງຕຳບໍ່ ຫຼືວ່າ ອີ່ຫຍັງອັນນີ້? ໂອ້ ອັນໝວກ ອັນໃສ່ໝວກຕົກນີ້. ໂອ້ ຖືວ່າຫຼາຍຄົນນີ້ກໍມີໂຮງສີແລ້ວເນາະພໍ່ເນາະ. ເລີ່ມມາບໍ່ຢາກຕຳແລ້ວມື້ນີ້ເນາະ. ເລີ່ມສະບາຍແລ້ວເນາະ. ແຕ່ກ່ອນລະແມ່ນວ່າຕ້ອງໄດ້ຕຳເອົາ. ອີ່ແມ່ແລ້ວເນາະຕຳເນາະ. ແມ່ນ. ຜູ້ຊາຍກໍຕຳບໍ່? ຕຳ. ຜູ້ຊາຍກໍຕຳ. ຕຳ. ຜູ້ຍິງກໍຕຳ. ຜູ້ຍິງກໍບໍ່ເຄີຍຕຳ ຕຳຜູ້ຊາຍ. ຜູ້ຍິງລະໄດ້ອີ່ລະແຕ່ຫົງສີ. ທີ່ຈິງເພິ່ນຫຼົງ ທີ່ຈິງນະ ຜູ້ຍິງ ມີແຕ່ຜູ້ຍິງຕຳ ຜູ້ຊາຍລະບໍ່ໄດ້ຕຳ. ສ່ວນຫຼາຍລະແມ່ນແຕ່ ມີແຕ່ຜູ້ຍິງໝົດແຫຼະ ໃນການເຮັດວຽກເຮັດງານຫຍັງຕ່າງໆ. ຜູ້ຊາຍນີ້ສ່ວນຫຼາຍນີ້ຈະເປັນປະເພດສານນີ້. ມື້ໜຶ່ງໄດ້ຈັກໜ່ວຍພໍ່ນີ້? ໄດ້ຫຼາຍຢູ່ບໍ່? ມື້ໜຶ່ງ ສາມຫາຫ້າໜ່ວຍ. ໂອ້ ສາມຫາຫ້າໜ່ວຍເນາະ. ໂອ້ ໜ່ວຍໜຶ່ງປະມານ 30,000 ກີບ. ໂອ້ ສາມຫາຫ້າໜ່ວຍ ກໍຖືວ່າໄດ້ຫຼາຍເຕີບຢູ່ພີ່ນ້ອງເນາະ. ມື້ໜຶ່ງປະມານແສນປາຍ ປະມານນີ້ ຫຼືວ່າແສນໜຶ່ງເນາະ. ປະມານນີ້ແຫຼະເນາະ. ແສນໜຶ່ງ. ຖືວ່າອີ່ພໍ່ນີ້ບໍ່ໄດ້ເຮັດນາແລ້ວເນາະ ມີແຕ່ລູກເມຍເຮັດແມ່ນບໍ່? ພໍ່ກໍຍັງໄປເຮັດຄືເກົ່າບໍ່? ເຮັດ. ເຮັດເນາະ. ບໍ່ມີຄົນໃຫ້ເຮັດ. ລູກບໍ່ມີ. ລູກເອົາຜົວເອົາເມຍໝົດແລ້ວບໍ່? ລູກສາວກໍຖືວ່າເຂົາແຕ່ງເມືອໝົດແລ້ວ. ແມ່ນ. ໄປຮັບໃຊ້ຢູ່ເຮືອນຜົວປູ່ແມ່ຍ່າໝົດເລີຍເນາະ. ລູກຊາຍເດ້ສະ ເອົາເມຍມາຢູ່ເຮືອນແຫຼະ. ແມ່ນ. ອັນນັ້ນລູກຊາຍແລ້ວມັນເອົາເມຍບໍ່ແຍກ. ແຍກແລ້ວ. ໂອ້ ສະແດງມີແຕ່ສອງເຖົ້າ. ນີ້ພີ່ນ້ອງ ອັນນີ້ຄືວິຖີຊີວິດຊາວບ້ານປີໂກະເນາະ ຂອງພໍ່ແມ່ເພິ່ນນີ້ຢູ່ໃນໝູ່ບ້ານນີ້ເນາະ. ລະປືບບ້ານນີ້ເຮັດແລ້ວບໍ່? ຍັງບໍ່ເຮັດລະປືບ? ຍັງເນາະ. ໂອ້ ເຂົາເຈົ້າ ຄັນເຮັດນີ້ຕ້ອງໄດ້ເຮັດໃຫຍ່ແມ່ນບໍ່? ໃຫຍ່ແລ້ວ. ເຮັດໝົດບ້ານເລີຍເນາະ. ເອີ ໝົດບ້ານ. ງານໃຫຍ່ ງານບຸນປະຈຳປີຂອງເພິ່ນກໍຄືງານລະປືບເນາະ. ງານລະປືບເປັນງານໃຫຍ່ຂອງບ້ານເລີຍ ແລ້ວກໍງານດອງເນາະ. ມີງານດອງ ງານລະປືບເດ້ພີ່ນ້ອງເອີຍ. ວິຖີຊີວິດຂອງເຂົາເຈົ້າເຮັດນີ້ຖືວ່າລຽບງ່າຍພີ່ນ້ອງເອີຍ. ເຮືອນໃດກໍຕ້ອງມີລົດໄຖເນາະ ເຫັນລົດໄຖແຕ່ຈອດແຕ່ລະຫຼັງນີ້ ຫຼັງນີ້ກໍມີລົດໄຖເນາະ. ແລ້ວກໍເຮືອນໃຫຍ່ ເຮືອນມີລົດຟອດ ລົດຫຍັງກໍມີເນາະ. ໂອ້ ບໍ່ມີບໍ່ລົດຟອດ? ບໍ່ມີ. ເອົາລົດຟອດໃຜຈອດຢູ່ນັ້ນ? ໄດ້. ຂອງເຂົາເຈົ້າມາຮັບຈ້າງບໍ່? ໄດ້ຢູ່ເນາະ ຮຸ່ນໃດແມ່ນຫຍັງເນາະ. ອີງຕາມເສດຖະກິດພີ່ນ້ອງເອີຍ ເພາະວ່າເຂົາເຈົ້າເຮັດມັນຊ່ວງນີ້ເນາະ. ເຂົາເຈົ້າເຮັດມັນແລ້ວກໍຂາຍມັນນັ້ນແຫຼະເນາະ ຂາຍມັນແລ້ວກໍໃຜມີທ່າແຮງແດ່ກໍໄດ້ຫຼາຍແດ່ ກໍຈະໄປຊື້ລົດເຮັດເຮືອນນຳເນາະ ອີງຕາມພີ່ນ້ອງເອີຍ. ອ້າວ ຂອບໃຈເດີພໍ່ເດີແມ່ເດີ ເດີນທາງກ່ອນ. ມາທາງນີ້ພີ່ນ້ອງເນາະ ພຸ້ນ ໂຊນນີ້ອອກມາຈາກບ້ານປີໂກະນີ້ເນາະ ຊອຍເຂົ້າມາໃກ້ໆນີ້ແຫຼະ ຕິດກັນນີ້ແຫຼະພີ່ນ້ອງ. ເຫັນກິດຈະກຳຂອງຊາວບ້ານເພິ່ນກຳລັງພາກັນ ອ້າວ ຂຶ້ນແລ້ວ. ໂອ້ ຊິເອົາໄປຕຳບໍ່? ເອີ ອຸ້ມໂດຍ ເຊັນໂດຍ ເຊັນໂດຍ. ນີ້ພີ່ນ້ອງ ຢ່າໄປຕຳເອີ. ອັນນີ້ລະໃຫ້ໄກ່ກິນບໍ່ໂຕນີ້? ຮະ? ໂຕນີ້ລະໃຫ້ໄກ່ກິນ ເກືອໄກ່ບໍ່? ເຈມາດ້ວຍ ດ້ວຍ ເອີ ດ້ວຍຕໍ່ຊລໍ ເອີ ດ້ວຍຕໍ່ຊລໍ ດ້ວຍຕໍ່ຊລໍ ເພິ່ນວ່າ. ໃຊ່ ເອີ ນີ້ ໂອ້ ນີ້ນະ ປະອາຫາມາ ນີ້ຍັງເປັນແບບວິຖີຊີວິດແບບດັ້ງເດີມບູຮານຢູ່ພີ່ນ້ອງເນາະ. ອັນນີ້ເປັນເຂົ້ານາບໍ່? ເອີ ໂອ້ ເອົາໄປສີກິນບໍ່? ພຸ້ນ ຄັນເຮົາບໍ່ມີຝີມືນີ້ຖືວ່າອັນນັ້ນບໍ່ໄດ້ເດ້ພີ່ນ້ອງ ຕ້ອງມີຝີໄມ້ລາຍມືໃນການຟັດເນາະພີ່ນ້ອງເນາະ. ບໍ່ຊັ້ນນີ້ ໂອ້ ເຫ່ຍໝົດ ຄັນເຮົາຟັດບໍ່ເປັນ. ໂອ້ ທາງນີ້ຄືກັນເນາະ ຝີມືນີ້ບໍ່ທຳມະດາ ຝີມືແມ່ເພິ່ນນີ້ ນີ້ ໂອ້ ຄັກເນາະ ຂຶ້ນແລ້ວ ໂອ້ ໄປແລ້ວຜູ້ໜຶ່ງເນາະ. ຈຽດເນາະ ອາຍເນາະ. ໂອ້ ອາຍຜູ້ບ່າວ ລົງມາໜ່ອຍແມ່ ຈື່ຂ້ອຍໄດ້ຢູ່ບໍ່? ລົງມາພີ້. ມື້ນັ້ນເພິ່ນມາ ຈັກເພິ່ນມາແຕ່ໃສ ມາແຕ່ວຽກຫວາ ພໍດີຖ່າຍເພິ່ນເນາະ. ໂອ້ ລູກສາວບໍ່ນັ້ນ? ໂອ້ ຊື່ແນວໃດ? ຮະ? ອື່ນ ອື່ນ ເອີ ອາໝໍອື່ນ ປະຈຸໄນໄວ້ ໂອ້ ເຊະໄດ້ຈໍໄດ້. ໂອ້ ມີລູກສາວງາມເນາະ ອໍມາມລູກສາວເນາະ. ເພິ່ນບໍ່ລົງມາຊ້ຳພີ່ນ້ອງເອີຍເນາະ. ເອີ ເອີ ຜູ້ບ່າວຢູ່ລົມຜູ້ສາວ ເອີ ຜູ້ບ່າວຢູ່ລົມຜູ້ສາວ ບໍ່ລົງມາເລີຍ ກະຈຽດເລີຍ. ເອີ ຈຽດ ຈຽດນະ ຜູ້ບ່າວ ເອີ ບໍ່ຢາກລົມຜູ້ບ່າວເພິ່ນວ່າ. ນີ້ແຫຼະວິຖີຊີວິດເພິ່ນຍາມແລງພີ່ນ້ອງເນາະ ພາທ່ານຜູ້ຊົມມາເບິ່ງການຟັດເຂົ້າຟັດນ້ຳຂອງຊາວບ້ານຢູ່ໃນເຂດຊົນນະບົດເນາະ. ນີ້ເພິ່ນໄປອັນນັ້ນມາແລ້ວ ເພິ່ນກໍຕ້ອງໄດ້ມາຟັດຄືຈັ່ງຊີ້ເນາະ. ບາງທີເພິ່ນກໍຊິຟັດເຂົ້າປູກ ບາງທີເພິ່ນກໍຈະເອົາໄປສີເນາະ. ບາງຄົນມີໂຮງສີກໍຈະສີ ບາງຄົນບໍ່ມີໂຮງສີກໍຈະຕຳເອົາເນາະ. ນີ້ແຫຼະວິຖີຊີວິດຍາມແລງໆ ທີ່ມີໂອກາດເດີນທາງເກັບເອົາມາຝາກມາຕ້ອນ. ໄດ້ເຫັນຜູ້ສາວ ບໍ່ໄດ້ເຫັນຊ້ຳ ຜູ້ສາວນີ້ອາຍຂຶ້ນປະແລ້ວພີ່ນ້ອງເອີຍ. ເອົາ ເດີນທາງອອກໄປກ່ອນພີ່ນ້ອງບາດນີ້. ໂອ້ ເສັ້ນທາງເຂົ້າໝູ່ບ້ານພີ່ນ້ອງ ທາງຂີ້ຕົມ ຫຼາຍໆເລີຍຂີ້ຕົມນີ້.